ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ເຈົ້າ ໄດ້ຈັດກອງປະຊຸມສຳມະນາເຜີຍແຜ່ນິຕິກຳທະບຽນວິສາຫະກິດ ແລະ ວຽກງານຊັບສິນທາງປັນຍາ. ກອງປະຊຸມມີຂຶ້ນໃນວັນທີ 18 ມິຖຸນາ 2025 ທີ່ຫ້ອງວ່າການປົກຄອງເມືອງປາກງື່ມ ໂດຍການເປັນປະທານຂອງທ່ານນາງ ທັດດາວອນ ສີກະເສີມຂຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ແລະ ທ່ານ ກອງມີ ສີສະໝຸດ ຮອງເຈົ້າເມືອງປາກງື່ມ, ມີຜູ້ເຂົ້າຮ່ວມຈາກກົມຊັບສິນທາງປັນຍາ, ກະຊວງອຸດສາຫະກຳ ແລະ ການຄ້າ, ຫ້ອງການທີ່ກ່ຽວຂ້ອງ, ບັນດາຫົວໜ່ວຍທຸລະກິດ, ໂຮງຈັກໂຮງງານ, ຊາວຄ້າຂາຍ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອເຜີຍແຜ່ນິຕິກຳກ່ຽວກັບການແຈ້ງຂຶ້ນທະບຽນວິສາຫະກິດ, ວຽກງານຄຸ້ມຄອງທະບຽນວິສາຫະກິດ ແລະ ເຜີຍແຜ່ຄວາມຮູ້ທາງດ້ານວຽກງານຊັບສິນທາງປັນຍາ ໃຫ້ແກ່ພາກລັດ ແລະ ພາກທຸລະກິດພາຍໃນເມືອງປາກງື່ມ ໃຫ້ເຂົ້າໃຈເຖິງຄວາມໝາຍຄວາມສຳຄັນຂອງວຽກງານດັ່ງກ່າວ ເພື່ອເປັນການສ້າງຄວາມເຂັ້ມແຂງໃນວຽກງານທະບຽນວິສາຫະກິດ ແລະ ວຽກງານຊັບສິນທາງປັນຍາ ໃຫ້ຮັບຮູ້ເຂົ້າໃຈລະບຽບການ, ຂັ້ນຕອນ, ວິທີຈັດຕັ້ງປະຕິບັດຂອງເຈົ້າໜ້າທີ່ທະບຽນວິສາຫະກິດໃນການຄຸ້ມຄອງການຂຶ້ນທະບຽນວິສາຫະກິດຢູ່ຂັ້ນທ້ອງຖິ່ນ ແລະ ຄວາມຮັບຜິດຊອບທາງດ້ານກົດໝາຍຕໍ່ວຽກງານດັ່ງກ່າວໃນການດຳເນີນທຸລະກິດ. ນອກນີ້, ກອງປະຊຸມຍັງໄດ້ຍົກສູງຄວາມໝາຍຄວາມສຳຄັນໃນການຊຸກຍູ້ສົ່ງເສີມບັນດາຫົວໜ່ວຍທຸລະກິດ ໃຫ້ນຳໃຊ້ຊັບສິນທາງປັນຍາເຂົ້າໃນຂະບວນການຜະລິດເປັນສິນຄ້າ ເພື່ອເປັນການຊຸກຍູ້ສົ່ງເສີມຜູ້ທີ່ມີຫົວຄິດປະດິດສ້າງ, ບັນດາຫົວໜ່ວຍທຸລະກິດໃນການສ້າງຍີ່ຫໍ້ສິນຄ້າເປັນຂອງຕົນເອງ ແລະ ເປັນຂອງຄົນລາວ, ໂດຍການຈົດທະບຽນເຄື່ອງໝາຍການຄ້າ, ທັງເປັນການປົກປ້ອງສິດທາງດ້ານຊັບສິນທາງປັນຍາຖ້າມີການລະເມີດ, ຍົກສູງຜົນປະໂຫຍດຂອງລັດ, ສັງຄົມ ແລະ ບັນດາຫົວໜ່ວຍທຸລະກິດທີ່ເຄື່ອນໄຫວຖືກຕ້ອງຕາມລະບຽບກົດໝາຍ, ແນໃສ່ສົ່ງເສີມການຄ້າ, ການລົງທຶນ ແລະ ການຜະລິດເປັນສິນຄ້າທົດແທນການນຳເຂົ້າ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສາມາດແຂ່ງຂັນຕາມກົນໄກເສດຖະກິດຕະຫຼາດຢ່າງມີປະສິດທິພາບ, ປະສິດທິຜົນ ແລະ ເຊື່ອມໂຍງພາກພື້ນ ແລະ ສາກົນ, ໂດຍຄຽງຄູ່ກັບການພັດທະນາເສດຖະກິດສັງຄົມແຫ່ງຊາດໃຫ້ສູງຂຶ້ນເທື່ອລະກ້າວ ແລະ ຫັນປະເທດເປັນອຸດສາຫະກຳທີ່ທັນສະໄໝ. ການສຳມະນາຄັ້ງນີ້ແມ່ນໄດ້ນຳສະເໜີຫົວຂໍ້ກ່ຽວກັບວຽກງານບໍລິການແຈ້ງຂຶ້ນທະບຽນວິສາຫະກິດ ແລະ ວຽກງານຄຸ້ມຄອງທະບຽນວິສາຫະກິດ, ການນຳສະເໜີຫົວຂໍ້ຊັບສິນທາງປັນຍາ ແລະ ຄວາມສຳຄັນຂອງການຈົດທະບຽນເຄື່ອງໝາຍການຄ້າສຳລັບທຸລະກິດ, ວຽກງານແກ້ໄຂຂໍ້ຂັດແຍ່ງຊັບສິນທາງປັນຍາທາງດ້ານບໍລິຫານ. ພ້ອມນີ້, ໃນຕອນທ້າຍ, ທ່ານຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຍັງໄດ້ມອບຄອມພິວເຕີໃຫ້ແກ່ຫ້ອງການອຸດສາຫະກຳ ແລະ ການຄ້າເມືອງ ແລະ ມອບໃບຢັ້ງຢືນການຈົດທະບຽນເຄື່ອງໝາຍການຄ້າໃຫ້ແກ່ຫົວໜ່ວຍທຸລະກິດຕື່ມອີກ.